ໃນການລົງບັນຊີໃນລະບົບເນາະ ກ່ອນອື່ນໝົດໃນໜ້າບັດຜ່ານນີ້ ເຮົາໝາຍຄວາມວ່າໜ້າທີ່ຈະເຮົາລົງບັນຊີເນາະ ເຮົາຈະລົງບັນຊີຜ່ານຕົວນີ້ ແລ້ວມັນຈະດຶງເຂົ້າມາ ຂໍ້ມູນເຂົ້າມາສ່ວນຂອງ ລາຍງານບັນຊີເນາະ ຈະຢູ່ຈຸດນີ້. ອັນນີ້ແມ່ນສ່ວນຂອງອາກອນ ແຕ່ຖ້າວ່າເຮົາເຮັດຄົບຖ້ວນນະ ຕາມລະບົບໃບບິນ ໃບຜ່ານບັນຊີ ມັນຈະແລ່ນເຂົ້າທຸກອັນເນາະ. ຄືຖ້າວ່າເຮົາລົງໃບເກັບເງິນກັບໃບບິນຕິດໜີ້ນະ ລົງສອງໃບນີ້ຫັ້ນນະ ມັນຈະແລ່ນເຂົ້າໜ້າຂອງ ຂໍ້ດີຂອງມັນຄືຈະແລ່ນເຂົ້າຕົວນີ້ ເປັນອາກອນເນາະ. ຄັນຕິກເຂົ້າອາກອນ ມັນຈະມີຄິດປະເມີນອາກອນກຳໄລ ງວດໜຶ່ງ ງວດສອງ ຈະຢູ່ຕົວນີ້ເນາະ ອາກອນກຳໄລ. ອັນນີ້ອາກອນມູນຄ່າເພີ່ມ ສ່ວນອອກປະຈຳເດືອນ ສ່ວນເຂົ້າປະຈຳເດືອນ. ເຊິ່ງວ່າຖ້າວ່າເຮົາຢາກເຮັດຟັງຊັນຕົວສ່ວນສາອາກອນໄດ້ມີປະສິດທິຜົນນະ ເຮົາຕ້ອງຫຼິ້ນໃບເກັບເງິນກັບໃບບິນຕິດໜີ້. ຄັນຫຼິ້ນສອງໃບນີ້ນະ ມັນຈະແລ່ນເຂົ້າລະບົບສ່ວນສາອາກອນໃຫ້ ແລ້ວເຮົາກໍສາມາດປະເມີນອາກອນແຕ່ລະເດືອນໄດ້ງ່າຍຂຶ້ນນະ. ແຕ່ຖ້າວ່າເຮົາບໍ່ຫຼິ້ນສອງໃບນີ້ນະ ແລ້ວເຮົາມາຫຼິ້ນໃບນີ້ເລີຍ ຕົວນີ້ຕ້ອງໄດ້ເຮັດ ດາວໂຫຼດອອກໄປເອັກເຊວ ແລ້ວໄປລຸກອັບສ່ວນອອກສ່ວນເຂົ້າເອງ. ຫຼືວ່າໄປດຶງຢູ່ GL ຂອງໃບອາກອນສ່ວນອອກກັບສ່ວນເຂົ້າເອງເນາະ ໄປດຶງຢູ່ທະນາຄານກໍໄດ້ ມັນຈະມີຕົວດຶງໃຫ້ຫຼາຍອັນ ແຕ່ວ່າມັນຈະບໍ່ແລ່ນເຂົ້າຟັງຊັນສະເພາະຂອງມັນເນາະ. ຄັນຊັ້ນຟັງຊັນສະເພາະຂອງມັນນີ້ ສົມມຸດວ່າເຮົາອອກໃບເກັບເງິນເດີ ອອກໃບເກັບເງິນກັບໃບຮັບເງິນຕົວນີ້ປຶບເນາະ ມັນກໍຈະແລ່ນເຂົ້າມາຟັງຊັນອາກອນນີ້ທັນທີເລີຍ. ຄືຕົວຢ່າງເຮົາລົງຂອງມື້ນີ້ເນາະ ວັນທີ 3 ແມ່ນບໍ່ ຕົວອິນວອຍບາງຢ່າງນີ້ ມັນຈະແລ່ນເຂົ້າມາໂລດນີ້ ມູນຄ່າ2 ລ້ານ ມີອາກອນສ່ວນອອກຢູ່ເທົ່ານີ້ ມັນຈະແລ່ນເຂົ້າມາທັນທີເລີຍເນາະ. ອັນນີ້ເປັນຂໍ້ດີໃນການໃຊ້ຟັງຊັນທີ່ມັນເຕັມເນາະ ຄືໃບເກັບເງິນກັບໃບຮັບເງິນນີ້. ຄັນໃບເກັບເງິນນີ້ມັນຈະແລ່ນເຂົ້າຕົວນັ້ນເນາະ ສ່ວນວ່າຖ້າວ່າເປັນສ່ວນເຂົ້າ ສ່ວນເຂົ້າມັນຈະແລ່ນເຂົ້າສ່ວນຂອງຕົວນີ້ ນີ້ສ່ວນເຂົ້າມັນກໍຈະດຶງມານີ້ ມື້ນີ້ເດ ຕົວຢ່າງເນາະ ອັນນີ້ຂອງວັນທີ 1 ຮອດວັນທີ 30 ເດືອນ 3ເດ ອັນນີ້ຂໍ້ມູນສ່ວນເຂົ້າທີ່ໄດ້ລົງໄປແລ້ວເນາະ ມັນກໍຈະມີສ່ວນເຂົ້ານີ້ ມັນກໍແຍກໃຫ້ມີຫັກໄດ້ ຫັກບໍ່ໄດ້ ວ່າຈະລະອຽດ. ຄັນຊັ້ນ ຄັນຢາກໄດ້ໜ້າຕາຕົວນີ້ເນາະ ຕົວ ອມພ ສ່ວນເຂົ້ານະ ເຮົາຕ້ອງລົງບັດຜ່ານໃບປະເພດໃບບິນຕິດໜີ້. ຊັ້ນຖ້າເຮັດຫຼິ້ນສອງໃບນີ້ ມັນຈະໄດ້ຂໍ້ດີຄືມັນຈະໄດ້ເບື້ອງອາກອນຄົບທັງສ່ວນອອກສ່ວນເຂົ້າ. ແຕ່ຖ້າວ່າເຮົາບໍ່ໃຊ້ໃບນີ້ກັບໃບນີ້ນະ ເຮົາຕ້ອງໄດ້ໄປດຶງຂໍ້ມູນຈາກ GL ແທນ. ອັນນີ້ມັນຂໍ້ຄວາມແຕກຕ່າງເນາະ ແຕ່ຖ້າເຮັດຫຼິ້ນສອງໃບນີ້ ແລ້ວມັນຈະໄດ້ປະສິດທິຜົນອອກມາເລີຍ ຈະດີທີ່ກວ່າເນາະ. ບັດນີ້ມາເບິ່ງກໍລະນີ ການລົງບັນຊີຜ່ານບັດຜ່ານທົ່ວໄປສອງເນາະ. ອັນນີ້ແມ່ນສຳລັບນັກບັນຊີເດີ ບັດຜ່ານທົ່ວໄປສອງກໍຄືຄລິກເຂົ້າມາແລ້ວເນາະ ກົດສ້າງໃໝ່ ກົດສ້າງໃໝ່ແລ້ວແຫຼະ ບ່ອນເລກທີ່ໃບຢັ້ງຢືນນີ້ແມ່ນຂໍ້ກຳນົດຂອງກົມບັນຊີເນາະ ເພິ່ນບອກວ່າລົງບັນຊີຕ້ອງມີໃບຢັ້ງຢືນ. ສະນັ້ນ ຄັນວ່າມີເຊັ່ນໃບຢັ້ງຢືນ ເຊັ່ນໃບສັ່ງຊື້ບໍ ໃບ PO ໃບໂຄເທຊັນ ຫຼືໃບສັ່ງຂອງລູກຄ້າ ຫຼືວ່າສັນຍາເນາະ ເລກທີ່ຊະນິ ວັນທີຂອງເອກະສານຢັ້ງຢືນ ຄັນບໍ່ມີກະຂີດເນາະ ຂີດໄວ້ ບໍ່ໃຫ້ມັນວ່າງຫັ້ນນະ. ແລ້ວກະການທຸລະກຳຊື້ຂາຍຄັ້ງນີ້ນີ້ ມີບິນເກັບເງິນບໍ່ ກໍຄືຈະເປັນບິນອາກອນກໍໄດ້ ບິນເປົ່າກໍໄດ້ ຫຼືບິນຫຍັງກໍຢ່າ ຄັນມີແລ້ວເຮົາມາຕີໃສ່ນີ້ ເລກທີ່ມັນຫັ້ນນະ ຕີເລກທີ່ໃສ່ ຄັນບໍ່ມີກໍຈົ່ງວ່າງໄວ້ເນາະ ແລ້ວວັນທີກໍແມ່ນວັນທີຂອງລາຍການທີ່ເກີດຂຶ້ນ ເຂົາຈະຈ່າຍເງິນຫັ້ນເນາະ ຊື້ຂາຍຫັ້ນ. ອັນນີ້ກໍແມ່ນຄູ່ຄ້າ ວ່າເຮົາຊື້ຫຍັງກັບໃຜ ໃສ່ຊື່ເຂົາເລີຍເນາະ ຄັນເຮົາບໍ່ມີຊື່ ເຮົາກໍໃສ່ທົ່ວໄປ ເປັນລາຍການທົ່ວໄປ. ຈາກນັ້ນນີ້ ເຮົາກໍມາເລືອກລາຍການຢູ່ນີ້ ວ່າເຮົາເຮັດຫຍັງ ຕົວຢ່າງວ່າ ລາຍຮັບ ຄ່າອາຫານ ແລະ ເຄື່ອງດື່ມຊີ້ເນາະ ເຄື່ອງດື່ມ ສົມມຸດເນາະ ສົມມຸດວ່າມື້ນີ້ນີ້ ລ້ານກີບ ເອົາ 2 ລ້ານຊະເນາະ 2 ລ້ານກີບ ອມພ ເອົາເວລາລົງບັນຊີເນາະ ອມພ ສ່ວນອອກເນາະ ສ່ວນອອກກໍສົມມຸດວ່າ200,000 ນີ້ ເຮົາກໍຕີໃສ່ເນາະ ກໍລວມເງິນທັງໝົດ ລວມເງິນທັງໝົດ ເງິນທັງໝົດທີ່ໄດ້ຮັບ ກໍໝາຍຄວາມວ່າເຮົາໄດ້ຮັບຄ່າອາຫານ ແລະ ເຄື່ອງດື່ມກັບອາກອນ ນີ້ ສອງອັນນີ້ລວມກັນເປັນເງິນທັງໝົດທີ່ໄດ້ກໍ2,200,000 ນີ້ເນາະ ອັນນີ້ລວມເງິນທັງໝົດ ລວມເງິນທັງໝົດເນາະ. ບັດນີ້ຕໍ່ມານີ້ໄດ້ຮັບເງິນ ເພາະວ່າເພິ່ນໃຫ້ລົງບັນຊີປັດຈຸບັນນີ້ ເພິ່ນໃຫ້ຜ່ານລູກໜີ້ກ່ອນ ແລ້ວຈຶ່ງເອົາລູກໜີ້ມາຊຳລະ ສະນັ້ນກໍເລີຍວ່າຕັ້ງລູກໜີ້ແລ້ວຈຶ່ງມາຊຳລະ. ບັດນີ້ໄດ້ຮັບເງິນທັງໝົດເນາະ ໄດ້ຮັບເງິນຈາກການຂາຍຕົວຈິງເນາະ ນີ້ ສົມມຸດວ່າລາຍຮັບທັງໝົດນີ້ນະ ເງິນທັງໝົດທີ່ໄດ້ຮັບແມ່ນ2,200,000 ແຕ່ບາງທີນະ ໄດ້ຮັບຕົວຈິງນະເປັນເງິນສົດ ຕົວຢ່າງເນາະ ເປັນເງິນສົດ ເພີ່ມແຖວຢູ່ລຸ່ມນີ້ເດີ ໄດ້ຮັບເງິນເປັນເງິນໂອນ ຕົວຢ່າງເນາະ ບາງທີບາງລູກຄ້າກໍໂອນກໍມີເນາະ ເງິນໂອນ ສ່ວນເງິນສົດນີ້ແມ່ນໄດ້ 500,000 ທີ່ເຫຼືອເຂົາໂອນມາກໍເປັນເທົ່າໃດ ເປັນ 1,500,000 ເນາະ ບໍ່ແມ່ນ 1,700,000 ແມ່ນບໍ່? 1,500,000 ເພາະນີ້ ຕົວນີ້ນີ້ແມ່ນ2,200,000ເດ້ 2,200,000 ລວມເງິນທີ່ຈະໄດ້ນຳລູກຄ້າ 2,200,000 ເດ້ ເງິນທັງໝົດນີ້ນະ ໄດ້ມາແລ້ວ 500,000 ກໍສະແດງວ່າມີແຕ່ອັນ 1,700,000 ໝາຍຄວາມວ່າລູກຄ້າຕ້ອງໂອນເງິນໃຫ້ເຮົາ 1,700,000 ສົມມຸດເນາະ ສະນັ້ນກໍມາລົງບັນຊີນີ້ ເລື່ອນມາ ລົງບັນຊີ ສະແດງວ່າຟັງເວລາອອກແທັກຊີແລ້ວແມ່ນທຸກຢ່າງນະ ແມ່ນໄລ່ເງິນພວກຄ່າອາກອນໃຫ້ລູກຄ້າແລ້ວຮຽບຮ້ອຍເນາະ. ແມ່ນ ສ່ວນຫຼາຍກະ ເຮົາກະມັກອັນລວມອາກອນແລ້ວ ແມ່ນບໍ່? ແມ່ນ ແມ່ນ ເພາະວ່າຂາຍເຄື່ອງທົ່ວໄປແບບຮ້ານຄ້າທົ່ວໄປ ເຂົາຈະບວກໂລດ ເຊັ່ນ ແບບວ່າຊື້ເຄື່ອງຢູ່ມິນິມາດ ຊຸບເປີມາເກັດ ຮ້ານອາຫານພວກນີ້ນະ ໃນຮ້ານຊາກາເຟເຂົາກໍບວກໄປແລ້ວເດ້ ເວລາເຮົາເບິ່ງບິນ ມັນຈະມີບິນໄລ່ອາກອນຍ້ອນໃຫ້ ແລ້ວເຮົາຕ້ອງບວກເຂົ້າໄປໂລດເນາະ. ຫຼັງຈາກນັ້ນເຮົາກໍບັນທຶກໄວ້ ບັນທຶກໄວ້ກໍຖືວ່າໝົດຂອດທີ່ບັນທຶກເນາະ ເຫຼືອຫັ້ນກໍແມ່ນຂອດຂອງນັກບັນຊີທີ່ຕ້ອງມາລົງບັນຊີນີ້ ມາລົງເອງບັດນີ້. ຄັນຊັ້ນຖ້ານັກບັນຊີຊິລົງບັນຊີກໍມາລົງເລີຍວ່າ ຄ່າອາຫານ ແລະ ເຄື່ອງດື່ມນີ້ແມ່ນຫຍັງ? ເຮົາຊິລົງທາງໃດ ກໍຂຶ້ນກັບລະບົບຂອງຫ້ອງການເຮົາເປີດ. ສົມມຸດວ່າຫ້ອງການເຮົາເປີດໄວ້ຕົວເກົ່າເນາະ 708 ເດີ ແມ່ນເອົາເຂົ້າບັນຊີນີ້ເດີ ເຮົາກໍລົງຕາມເຂົາເນາະ ອາກອນ 432 ເດີ ເຮົາກໍລົງຕາມເຂົາ ຕົວຢ່າງເນາະ ທັງໝົດກໍເປັນລູກຄ້າຄ່າບໍລິການເດີ ຊີ້ນະ ບໍ່ໄດ້ຮັບເງິນ. ດຽວບໍ່ຟັງ ເບິ່ງວິທີການລົງກ່ອນກໍໄດ້ເນາະ. ແລ້ວກໍຕົວນີ້ ແລ້ວກໍຕົວນີ້ ເຮົາກໍຕັດ ແລ້ວກໍເຂົ້າເງິນສົດເນາະ 1011-01 ຕົວຢ່າງ ຂີດໜຶ່ງ ອັນນີ້ໄດ້ເງິນເນາະ ອັນນີ້ໄດ້ເງິນຝາກ ເຂົາໂອນເຂົ້າມານີ້ ຈາກນັ້ນເຮົາກໍບັນທຶກ ກໍຖືວ່າສຳເລັດ. ອັນນີ້ແມ່ນຂອດການບັນທຶກບັນຊີແບບນັກບັນຊີເລີຍ ແລ້ວໄດ້ນີ້ ແຕ່ລະມື້ເຮົາກໍລົງບິນຂາຍລົງຫຍັງ ແຕ່ວ່າແນວທາງການລົງບັນຊີຕ້ອງຂຶ້ນກັບຜັງຂອງອົງກອນທີ່ໃຊ້ ວ່າໃຊ້ໂຄດໃດ ຜັງໃດ ເປີດຍ່ອຍຫຍັງເນາະ. ອັນນີ້ເບິ່ງແບບພາບລວມ. ອັນນີ້ເບື້ອງຊື້ເບື້ອງຂາຍກໍລົງແບບບັດຜ່ານທົ່ວໄປເລີຍ ອັນນີ້ແບບນັກບັນຊີ. ທັງ 2024 ລົງໄວ້ແນວໃດ ແລ້ວ 2025 ຕ້ອງມາລົງໄວ້ແບບນັ້ນບໍ່? ກະອັນອາດຈະປັບປຸງໄດ້ ເພີ່ມໄດ້ ປັບປຸງໄດ້ ແຕ່ວ່າມັນຕ້ອງມີຖານຍົກຍອດມາ ຕ້ອງຖືກຄືກັນ ແຕ່ຜັງບັນຊີອາດຈະເພີ່ມເຕີມ. ສົມມຸດວ່າປີກາຍນີ້ເປີດບໍ່ຄົບເນາະ ປີນີ້ເຮົາມາເບິ່ງແລ້ວ ເຮົາວ່າ ມັນບໍ່ຄົບຖ້ວນ ເຮົາຢາກເປີດເພີ່ມກໍໄດ້. ຊັ້ນການເປີດເພີ່ມຜັງບັນຊີນີ້ຈະມີຢູ່ໜ້ານີ້ ນີ້ເຮົາຄລິກເຂົ້າມານີ້ເນາະ ແລ້ວເຮົາກໍມາທຳການເປີດຜັງບັນຊີເນາະ ເປີດຜັງບັນຊີຢູ່ໜ້ານີ້. ເຊັ່ນ ຢາກເປີດຜັງໃດເນາະ ຍົກຕົວຢ່າງວ່າ ເຮົາຢາກເປີດອັນເງິນສົດເນາະ ເຮົາໄປຄລິກເຂົ້າຜັງເງິນສົດນີ້ ຄລິກເຂົ້າ ມັນຈະໂດດເຂົ້າສະເພາະບັນຊີ 10 ນີ້ເນາະ ມັນຈະໂດດເປັນຂັ້ນໄປ. ຊັ້ນເຮົາຊິເປີດແມ່ນຫຍັງ ບັນຊີໃດເງິນສົດ ມັນຈະມີຮູບເຄື່ອງໝາຍບວກ ມານີ້ແມ່ນບັນຊີລະຫັດ 2 ກັບລະຫັດ 3 ນີ້ນະ 101 ນີ້ແມ່ນຕົວບັນຊີແມ່ເນາະ ແລ້ວມັນຈະແຕກຍ່ອຍເປັນ 1011 ອັນນີ້ແມ່ນບັນຊີເອກະພາບ. ສ່ວນຕົວຍ່ອຍນະ ແມ່ນບໍລິສັດຕ້ອງເປີດເອງ ນີ້ ໝາຍຄວາມວ່າບໍລິສັດຊິເປີດຜັງໃດກໍເປີດເນາະ. ຄືຕົວຢ່າງຂອງເຮົານີ້ນະ ຍ່ອຍຕົວນີ້ເຮົາຢາກເປີດຍ່ອຍຕົວນີ້ເດີ ເປັນເງິນສົດໃນຄັງເນາະ ເຮົາກໍກົດເຂົ້າມານີ້ເນາະ ກົດເຄື່ອງໝາຍບວກຂ້າງໆ ໃຫ້ຊື່ແຖມມັນເດີ ກົດເຄື່ອງໝາຍບວກຕົວນີ້ປຶບເນາະ ຕົວຢ່າງວ່າເຮົາຊິໃສ່ 9 ເນາະ ຜັງເງິນສົດຢູ່ຮ້ານເນາະ ໜ້າຮ້ານ ຕົວຢ່າງເນາະ ໜ້າຮ້ານເປັນກີບ ນີ້ ເຮົາກໍໃສ່ກີບເນາະ. ຕໍ່ມາເຮົາກໍເປີດ ເລື່ອນມາ 101 ກໍເປັນ 102 1012 ໂຕເປັນເງິນຕາ ນີ້ ເຮົາກໍຄລິກໃສ່ຊື່ນີ້ ໂຕຍ່ອຍນີ້ບໍ່ກ່ຽວເນາະ ໂຕຍ່ອຍມັນຂັ້ນຂອງອົງກອນເຮົາເດ້. ຊັ້ນເຮົາຕ້ອງໃຫ້ຊື່ໂຕຜັງບັນຊີແມ່ນີ້ ຄັນເຮົາກົດບວກຢູ່ຂອງໂຕນີ້ຫັ້ນນະ ມັນຊິຍ່ອຍຂອງໂຕນີ້ ສະນັ້ນເຮົາຕ້ອງມາຍ່ອຍຂອງໂຕໃຫຍ່ມັນ ຕົວຢ່າງວ່າ 10 10 ແມ່ນເຮົາກໍໃສ່ຫຍັງ ເປັນລະຫັດຍ່ອຍ 10 ຕົວຢ່າງເນາະ ທາງເງິນສົດໜ້າຮ້ານ ຕົວຢ່າງ ອັນນີ້ແລ້ວແຕ່ຊື່ເຮົາເດີ ເຮົາຊິໃສ່ເປັນຫຍັງ ເປັນເງິນຫຍັງ ຕົວຢ່າງເງິນບາດ ຕົວຢ່າງ ເຮົາກໍໃສ່ພາສາໄທ ພາສາລາວ ພາສາອັງກິດນຳກໍໄດ້ ແຕ່ຄົນຫາງ່າຍເນາະ ໃສ່ບາດ ຫຼືປະມານນີ້ ດຽວມັນກໍຈະຂຶ້ນມາໃຫ້ອີກ 10. ຖ້າຢາກແກ້ໄຂກໍຄລິກເຂົ້າປຸ່ມລູກສອນນະ ອັນຕົວຢ່າງເລກມັນຊ້ຳກັນນີ້ນະ ເຮົາກໍປ່ຽນເປັນອັນ ເປັນ 90 ຕົວຢ່າງເລກ 90 ອັນນີ້ກໍຕ້ອງປ່ຽນນຳເປັນ 90 ໃຫ້ມັນເລກຄືກັນ ເພາະມັນຍ່ອຍເດ້ເນາະ ປຶບ ມັນກໍຈະປ່ຽນເປັນ 90 ທາງເງິນສົດໜ້າຮ້ານ. ຊັ້ນການເປີດຜັງກໍແມ່ນມີແຕ່ວ່າເຮົາກົດເຄື່ອງໝາຍບວກ ແລ້ວກໍເປີດໄປເລື້ອຍໆ ເປີດຈົນຄົບຕາມອັນຜັງທັງລວມ ໃຫ້ເປີດຄົບມາແລ້ວຫຼັກໜຶ່ງ ກໍມາກົດເຂົ້າຕົວນີ້ເນາະ ແລ້ວເຮົາກໍເລື່ອນເປັນກຸ່ມຕໍ່ໄປ ເປັນ 11 12 13 ມັນຈະໂດດໄປເປັນກຸ່ມນະ. ສະນັ້ນເວລາເຮົາອັນ ສົມມຸດວ່າມັນສຸດແລ້ວເນາະ ເປັນຕົວຢ່າງ ມັນເຂົ້າມາສຸດແລ້ວເນາະ 101 ມັນໝົດແລ້ວເນາະ ໝົດແລ້ວ ເຮົາກໍກົດອອກມາໃສ່ຕົວນີ້ ມາໃສ່ຜັງບັນຊີຄືນ ມັນກໍຈະໂດດມາເປັນໂຕໜ້າຫຼັກຂອງຜັງບັນຊີ ແລ້ວເຮົາກໍເລື່ອນ ມັນກໍຈະໄດ້ຫຼາຍຜັງເກີດຂຶ້ນເນາະ. ນີ້ມັນຈະມີຊັບສົມບັດຄົງທີ່ນີ້ເນາະ ນີ້ເຮົາກໍເປີດ ໝາຍຄວາມວ່າເປີດກໍໂດຍການ ແອັດເຄື່ອງໝາຍບວກຫັ້ນແຫຼະ ເວລາບວກມັນກໍຈະໄລ່ລົງມາຕາມລຳດັບເນາະ ວ່າເຮົາຈະເປີດຝັ່ງໃດ ນີ້ຂຶ້ນກັບວົງຈອນ. ສະນັ້ນ ຄັນເຮົາກົດເຂົ້າໜ້າຫຼັກ ມັນຈະຂຶ້ນໜ້າທຳອິດເລີຍ. ອັນນີ້ແມ່ນໂຕເປີດຜັງ ບົດລາຍງານ ເຂົ້າໜ້ານີ້ ເງິນສົດ ນີ້ໂຕທີ່ເຮົາລົງໄປນີ້ ປຶບ ມັນກໍລົງມາໃຫ້ໂລດເນາະ. ໂຕເຮົາວັດຜ່ານທົ່ວໄປ ມັນກໍລົງມານີ້ໃຫ້ຄືກັນເນາະ ຕ່າງໆ ຈະລົງມານີ້. ແລ້ວກະປຶ້ມປະຈຳວັນເນາະ ປຶ້ມໃບດຸ່ນດ່ຽງ ໃບດຸ່ນດ່ຽງ ເຮົາກົດເຂົ້ານີ້ ແລ້ວເຮົາກໍເລືອກເດືອນກໍໄດ້ ເພິ່ນຈະດີຟໍດຸ່ນດ່ຽງປະຈຳວັນໃຫ້. ເຮົາມັກເດືອນໃດ ເຮົາກໍເລືອກເດືອນນັ້ນ. ຕົວຢ່າງຂອງເດືອນ ມັນຈະມີໃຫ້ເລືອກເນາະ ມີເດືອນ ມີໄຕມາດ ປີຜ່ານມາ ປີຖັດໄປ ຊີ້ນະ ມັນກໍມີໃຫ້. ອັນນີ້ດຸ່ນດ່ຽງທົ່ວໄປ ກໍມີຄົບທັງເນາະ. ອັນນີ້ເດ້ ມັນກໍມີຕົວຢ່າງອັນນີ້ ພວກນີ້ເປັນຝ່າຍກິດຈະກຳ. ແລ້ວກະດຸ່ນດ່ຽງກໍຈະມີດຸ່ນດ່ຽງລາຍຮັບລາຍຈ່າຍ ກັບດຸ່ນດ່ຽງຫຼັງການສ້າງໜ່ວຍງານເນາະ. ໂຕທີ່ວ່າມີສາມອັນຫັ້ນເດ້ ດຸ່ນດ່ຽງນະ ເຮົາກໍເລືອກເອົາໂຕນີ້ ໂຕນີ້ ໂຕນີ້ນະ. ຄັນດຸ່ນດ່ຽງລະສັງລວມລາຍຮັບລາຍຈ່າຍ ມັນກໍເອົາແຕ່ລາຍຮັບກັບລາຍຈ່າຍມາ. ອັນນີ້ມັນຂອງມື້ນີ້ມັນມີການເຄື່ອນໄຫວໜ້ອຍດຽວເນາະ ເຮົາກໍເລືອກເອົາເປັນເດືອນກໍໄດ້ ເປັນປີ ສົມມຸດວ່າເຮົາຊິສະຫຼຸບປີ ມັນກໍເປັນຂໍ້ມູນຂອງປີ ມັນກໍຂຶ້ນມາໃຫ້. ເດືອນກໍມີຈຸດດ່ຽງເນາະ ກຳໄລຂາດທຶນກໍຈະເບິ່ງແບບນີ້. ດຸ່ນດ່ຽງຫຼັງ ອັນນີ້ດຸ່ນດ່ຽງຫຼັງກໍຈະເປັນ 1 ຮອດ 5 5 ນີ້ຊິເປັນເທົ່າສູນ ແຕ່ບໍ່ເທົ່າສູນແລ້ວມັນຊິບໍ່ດຸ່ນເນາະ ໄປອັນລາຍງານຖານະການເງິນ. ເບິ່ງການເບິ່ງລາຍງານກໍຈະເບິ່ງຕົວນີ້ ດຸ່ນດ່ຽງ ກຳໄລຂາດທຶນຕົວນີ້ ຕົວໄປລາຍງານຜົນການດຳເນີນງານຫັ້ນນະ. ສົມມຸດວ່າຂອງໝົດປີເນາະ ຫຼືຂອງປີກາຍ ກໍເບິ່ງປີຜ່ານມາ ຄັນຂອງປີກາຍ ເບິ່ງປີກາຍ ເຮົາກໍດາວໂຫຼດຢູ່ນີ້ Excel ເປັນດີເທວເນາະ ເປັນ PDF. ສ່ວນຫຼາຍເຮົາເອົາຕົວ PDF ນີ້ເນາະ ດາວໂຫຼດມາ PDF ແລ້ວກໍເພື່ອເອົາສົ່ງລັບ. ດຽວຖ້າມັນໂຫຼດແປັບໜຶ່ງເດ້ ໜ້າຕາກໍຊິປະມານນີ້ຄືກັນເນາະ ບໍ່ຕ້ອງເອົາໜ້າຕາຕົວນີ້ເດ້ໃຫ້ລັບ. ສ່ວນວ່າຊ່ອງໝາຍເຫດນີ້ນະ ຊ່ອງໝາຍເຫດນີ້ປົກກະຕິແລ້ວນີ້ ຄັນຕາມລະບຽບແທ້ເພິ່ນຕ້ອງໃຫ້ມາຕື່ມໝາຍເຫດກ່ອນວ່າ ເຮົາເອົາລາຍງານໄປເຮັດບົດສຳພາດ ເຮົາເອົາໝາຍເຫດມາໃສ່ ເຫັນບໍ່ ມີຊ່ອງໝາຍເຫດຢູ່ນີ້ນະ ນີ້ມາດີເທວມັນຕ້ອງມາໃສ່ຢູ່ ຄັນຢາກໃສ່ມັນໃສ່ຢູ່ຫ້ອງນີ້ ດຽວມັນຈະໃສ່ເລກທີ່ໝາຍເຫດນະ ຄັນບໍ່ໃສ່ກໍ ຕໍ່ໄປຄັນຊິໃສ່ກໍໝາຍຄວາມວ່າຄລິກເຂົ້າຫ້ອງນີ້ ເລືອກໝາຍເຫດ ແລ້ວກໍໃສ່ເລີຍວ່າຊິໃສ່ລະຫັດໃດ ສົມມຸດເລກທີ 3 ລອງບັນທຶກເນາະ ດຽວມັນກໍຊິໂດດມານີ້ ເວລາເຮົາດາວໂຫຼດມາເບິ່ງໃໝ່ນະ ປຶບ ມັນກໍຈະຂຶ້ນເລກອັນ ເລກນຳເບີໝາຍເຫດ 3 ໃຫ້ ມັນກໍຈະສົມບູນຂຶ້ນໄປອີກ ປະມານນີ້. ອັນນີ້ແມ່ນໃບລາຍງານຜົນການດຳເນີນງານເນາະ. ບາດນີ້ຖ້າສົມມຸດຢາກເບິ່ງລາຍງານຕໍ່ໄປກໍຊັບສິນ ຊັບສິນກໍຕົວນີ້ ກໍເລືອກ ອັນນີ້ປີ 2026 ເນາະ ເຮົາເຮັດປີ 2025 ເຮົາກໍຄລິກປີຜ່ານມາ ປີຜ່ານມາມັນຈະມີຂໍ້ມູນຕົວນີ້ ແລ້ວເຮົາກໍພິມຢູ່ນີ້ ຈະໃສ່ໝາຍເຫດກໍໃສ່ຢູ່ນີ້ຄືເກົ່າ ໝາຍເຫດເນາະ. ອັນນີ້ເປັນ PDF ເປັນໜ້າຕາຂອງມັນ ກໍເຊັນຕາມລຳດັບເນາະ. ອັນນີ້ແມ່ນໃບລາຍງານຖານະການເງິນຊັບສິນ. ຕໍ່ມາກໍໃບລາຍງານຖານະການເງິນໜີ້ສິນ ໃບລາຍງານການເງິນໜີ້ສິນກໍເລືອກປີຄືເກົ່າ ອັນນີ້ປີ 2026 ເນາະ ເຮົາກໍເບິ່ງປີ 2025 ກໍຄລິກປີຜ່ານມາ ມັນຈຶ່ງໄວຂຶ້ນເນາະ. ເລືອກປີຜ່ານມາມີໜ້າມີເທົ່ານີ້ ກໍກົດຕົວເລືອກໃນການປຣິ້ນ. ອັນນີ້ກໍເປັນ PDF ຄືເກົ່າ ມັນກໍປຣິ້ນໜ້າຕາຕົວນີ້ໃຫ້ ກໍໝາຍຄວາມວ່າທາງໃບດຸ່ນດ່ຽງເນາະ ຕົວທີ່ເຮົາຈະອັບໂຫຼດຂຶ້ນມີປະຈຳວັນເນາະ ໃບດຸ່ນດ່ຽງ ໃບດຸ່ນດ່ຽງສາມອັນຢູ່ນີ້ເລີຍເດີ ເລີຍເລືອກເອົາຢູ່ຫ້ອງນີ້ເນາະ. ຄັນຢາກປຣິ້ນກໍແມ່ນເຂົ້ານີ້ໂລດ ມັນກໍຈະປຣິ້ນອັນໃບດຸ່ນດ່ຽງໃຫ້ເນາະ ດາວໂຫຼດເອົາມາປຣິ້ນ ມີແຕ່ເລືອກວ່າເຮົາຊິປຣິ້ນຊ່ວງເດືອນໃດຫາເດືອນໃດ. ອັນນີ້ສະເພາະມື້ນີ້ເດ້ເນາະ. ຄັນເຮົາຢາກເບິ່ງປີຜ່ານມາ ເຮົາຄລິກອັນນີ້ຄືເກົ່ານີ້ ປີຜ່ານມານີ້ ມັນກໍເລືອກວັນທີ 1 ເດືອນ 1 ຫາ 31 ເດືອນ 12 ກໍດາວໂຫຼດຕົວນີ້ເນາະ ປຣິ້ນເປັນ PDF ແລ້ວກໍດາວໂຫຼດເລີຍ. ນີ້ ກໍມາຫາຂໍ້ມູນ ກໍຊິປະມານນີ້. ອັນນີ້ແມ່ນ ຄັນສົມມຸດວ່າສັງລວມລາຍຮັບລາຍຈ່າຍ ກໍແມ່ນຄລິກເຂົ້າແລ້ວກໍໂຫຼດ ນີ້ ມັນກໍຈະມີໃຫ້ຢູ່ນີ້ລະ. ນີ້ຄືເບື້ອງຫຼັງການສ້າງງານ ກໍໂຫຼດອີກ ນີ້ ກໍຖືວ່າມັນຈະມີໃຫ້ແຫຼະເນາະ ໜຶ່ງ ສອງ ຢູ່ນີ້ເນາະ. ສ່ວນປຶ້ມຕິດຕາມເງິນສົດ ເງິນຝາກທະນາຄານ ຕົວນີ້ຮູ້ແລ້ວເນາະ ວ່າຕ້ອງໄດ້ເອົາຂຶ້ນລະບົບເນາະ ACC.